ຂ້ອຍຕິດລົບ 200. ຖ້າໃຜທີ່ບໍ່ຢາກຕິດລົບ ບໍ່ຕ້ອງເຂົ້າມາເທຣດ. ສຳລັບຄລິບນີ້ຂ້ອຍເວົ້າແບບຕົງໆເລີຍເດີທຸກຄົນເດີ. ຖ້າໃຜທີ່ບໍ່ຢາກຕິດລົບ ບໍ່ຢາກຂາດທຶນ ບໍ່ຕ້ອງເຂົ້າມາໃນວົງການເທຣດ. ສຳລັບການເທຣດການລົງທຶນ ແຕ່ລະຄົນທີ່ຢູ່ລອດ ຫຼືວ່າຍັງເທຣດຢູ່ປັດຈຸບັນ ຫຼືຄົນທີ່ປະສົບຜົນສຳເລັດໄປແລ້ວ ບໍ່ວ່າຈະເປັນເທຣດເດີຕ່າງປະເທດ ຫຼືວ່າຄົນທົ່ວໂລກນີ້ເນາະ ຂ້ອຍເຊື່ອວ່າຕ້ອງມີລະ ຄົນທີ່ເທຣດຕິດລົບ ແລະ ຕິດລົບຫຼາຍ ຫຼາຍກວ່າໄດ້ກຳໄລອີກ. ອັນນີ້ຄືຄວາມເປັນຈິງ. ມັນເປັນສ່ວນໜຶ່ງ ມັນເປັນສ່ວນໜຶ່ງອີ່ຫຼີເນາະ. ບາງຄົນນີ້ຕິດລົບແລ້ວເປັນຈຸດທີ່ວ່າລົ້ມເຫຼວເລີຍ ກໍຄືການເລີກລາວົງການເລີຍ ກໍຄືການບໍ່ເທຣດເລີຍ ອອກໄປເລີຍເນາະ ໄປເຮັດຢ່າງອື່ນເລີຍ. ສະແດງວ່າເຈົ້ານີ້ລົ້ມເຫຼວລະ ທາງດ້ານນີ້ເຈົ້າຕິດລົບໄປແລ້ວ ເຈົ້າຂາດທຶນໄປແລ້ວ. ບາງຄົນຕິດລົບໄປ ແຕ່ວ່າເປັນຈຸດເລີ່ມຕົ້ນໃນການສຶກສາ ໃນການຫາຄວາມຮູ້ ໃນການທີ່ວ່າຈະມາເອົາຄືນ ແຕ່ບໍ່ໄດ້ໝາຍຄວາມວ່າຊິເອົາຄືນບາດດຽວ ເອົາຄືນແບບໄວວາເນາະ. ແລະ ຄລິບນີ້ທຸກຄົນເນາະ ຂ້ອຍຢາກແນະນຳເລີຍ ຖ້າສົມມຸດວ່າເນາະ ຍົກຕົວຢ່າງເດີ ທຸກຄົນຕິດລົບໄປແລ້ວ 70% ຂອງພອດ ມີໂອກາດກັບມາໄດ້ບໍ່? ຂ້ອຍວ່າມີໂອກາດເປັນໄປໄດ້ ມີໂອກາດກັບມາໄດ້ເດີເນາະ. ແຕ່ເຮັດແບບໃດ? ປະເດັນມັນຢູ່ທີ່ເຮົາເຮັດແບບໃດ. ຄືລາວວ່າເນາະ ລາວຕິດລົບໄປແລ້ວ 200 ກໍຖືວ່າຫຼາຍເຕີບ ຖ້າໄລ່ເປັນເງິນກີບນີ້ຫຼາຍເດ້. ແນ່ນອນແຫຼະເນາະ ຈຳນວນເງິນຂອງແຕ່ລະຄົນນ້ອຍຫຼາຍມັນບໍ່ເທົ່າກັນ. ແຕ່ສຳລັບຂ້ອຍນີ້ຫຼາຍເຕີບເນາະ ແຕ່ກໍມີໂອກາດທີ່ຈະແກ້ກັບຄືນມາໄດ້ເນາະ. ຄືໃນກໍລະນີທີ່ເຮົາມີເງິນໃນພອດເນາະ 100 ຫຼຽນ ເຮົາຕິດລົບໄປແລ້ວ 70 ຫຼຽນ ເຮົາຍັງເຫຼືອ 30 ຫຼຽນ. ຖ້າເຮົາຢາກແກ້ກັບຄືນມາ ມີວິທີ ມີວິທີເດີເນາະ. ຄືຍົກຕົວຢ່າງວ່າເຮົາມີຢູ່ 1000 ກະຕິດລົບໄປແລ້ວ 700 ຍັງເຫຼືອຢູ່ 300 ເຮົາຢາກແກ້ກັບຄືນມາ ມີວິທີເນາະ ມີໂອກາດເປັນໄປໄດ້. ແຕ່ວ່າຕ້ອງໃຈເຢັນ ຕ້ອງໃຈເຢັນເນາະ. ຊ່ວງທີ່ເຮົາຕິດລົບໄປນີ້ ເຮົາພັກກ່ອນ ບໍ່ຟ້າວເທຣດເນາະ. ຕົວຕໍ່ມາໃຫ້ເຮົາຫາສາເຫດເນາະ ຕໍ່ມາໃຫ້ເຮົາຫາສາເຫດເລີຍ ຕິດລົບຍ້ອນຫຍັງ ກາບເປັນແບບໃດ. ຕໍ່ມາຫາວິທີແກ້ ແກ້ໃຫ້ໄດ້. ຖ້າເຮົາຍັງບໍ່ຮູ້ສາເຫດວ່າເຮົາຕິດລົບຍ້ອນຫຍັງເນາະ ຍົກຕົວຢ່າງວ່າເຮົາເທຣດຕາມອາລົມ ເຮົາບໍ່ມີແຜນ ເຮົາຝືນເທຣດ ເຮົາ all in ເນາະ ເຮົາເຮັດແບບນີ້ມັນຕິດລົບເນາະ. ອັນນີ້ຄືສາເຫດ ເຮົາຕ້ອງຫາວິທີແກ້ໃຫ້ໄດ້ ແກ້ໃຫ້ໄດ້ເດີທຸກຄົນເດີເນາະ. ຖ້າແກ້ໄດ້ແລ້ວ ມາຄ່ອຍໆວາງແຜນ ວາງແຜນເກັບກຳໄລ ຫຼຸດຄວາມສ່ຽງລົງ ຫຼຸດຄວາມສ່ຽງລົງເນາະ ບໍ່ຟ້າວທີ່ຈະເອົາຫຼາຍເນາະ ແລ້ວກໍເຮັດໃຫ້ມັນສະໝ່ຳສະເໝີ ເຮັດໄປທຸກມື້ ໃຫ້ຫຼຸດພອດເນາະ ເກັບກຳໄລຮອບລະ 5% 10% ເຖິງແມ່ນວ່າເຮົາໄດ້ໜ້ອຍເນາະ ໄດ້ທຸກມື້ ທຸກມື້ເນາະ. ຍົກຕົວຢ່າງວ່າ ທຸກຄົນຕິດລົບໄປແລ້ວເນາະ 70 ຫຼຽນ ຍັງເຫຼືອແຕ່ 30 ເນາະ ແລະ ເອົາ 30 ນັ້ນມາເກັບມື້ລະ 6-7 ຫຼຽນ ມີໂອກາດເປັນໄປໄດ້ ເພາະວ່າເຂົ້າໄປເທຣດຮອບລະ 3 ຫຼຽນ ຮອບລະ 3 ຫຼຽນ 3 ຫຼຽນ ມື້ໜຶ່ງເຂົ້າໄປເທຣດຫ້າຮອບກໍໄດ້ເດ້ ສາມຫ້າກໍ ໜ້ອຍ 15 ຫຼຽນແລ້ວເນາະ ຕໍ່ມື້ ມື້ຕໍ່ໄປ ມື້ຕໍ່ໄປກໍມີໂອກາດ. ຖ້າວ່າເຮົາໄດ້ໜ້ອຍເນາະ ແຕ່ວ່າເຮົາໄດ້ທຸກມື້ ໄດ້ແບບສະໝ່ຳສະເໝີ ແລ້ວພອດເຮົາກໍກັບມາບວກເນາະ. ຖ້າວ່າໃຜທີ່ພອດຕິດລົບແບບໄປແລ້ວ 70% ມີໂອກາດເນາະ ແຕ່ເຮົາຢ່າຟ້າວທີ່ຈະເອົາຄືນໄວໄດ໋ເນາະ ມັນຈະເຮັດໃຫ້ເຮົາຄູນເງິນຂຶ້ນໄປຫຼາຍເນາະ. ສຳລັບໃນກໍລະນີທີ່ເຮົາຕິດລົບໄປ 70% ຂອງພອດແລ້ວເນາະ ແລະ ສຳລັບຄອມເມັນນີ້ຄືກັນເນາະ ຄືຕິດລົບໄປນີ້ບໍ່ຮູ້ວ່າພອດແຕກໄປເບິດເທົ່າໃດ ຫຼືວ່າມີຕົ້ນທຶນເທົ່າໃດເນາະ. ອີ່ຫຼີທຸກຄົນເນາະ ຄລິບນີ້ຂ້ອຍຢາກແນະນຳແທ້ໆເນາະ ຖ້າໃຜທີ່ບໍ່ຢາກເທຣດຕິດລົບ ບໍ່ຢາກຂາດທຶນລະ ບໍ່ຕ້ອງເຂົ້າມາໃນວົງການເທຣດເລີຍເນາະ. ເພາະວ່າຫຍັງ? ຄົນທີ່ເຂົ້າມານີ້ເທຣດຕິດລົບຂາດທຶນກັນເນາະ ແຕ່ວ່າບາງຄົນກໍຄືເວົ້າ ລົ້ມເລີກວົງການໄປ ອອກໄປ ໄປເຮັດຢ່າງອື່ນ ກໍຄິດວ່າຕົວເອງບໍ່ເໝາະເນາະ. ບາງຄົນກໍຢູ່ຕໍ່ ສຶກສາຫາຄວາມຮູ້ຕໍ່ ພັດທະນາຕົວເອງຕໍ່ ແກ້ໄຂຈຸດຜິດພາດຕໍ່ ໄປກັນຕໍ່ເນາະ. ຖ້າວ່າມັກຮັກທາງດ້ານນີ້ແທ້ໆເນາະ ມັນເປັນສ່ວນໜຶ່ງວ່າຊັ້ນຊະ ໃນການຕິດລົບເນາະ ມັນເປັນສ່ວນໜຶ່ງ. ຖ້າເທຣດທຸກມື້ນີ້ແຮ່ງເອີ້ນໄດ້ວ່າບໍ່ໄດ້ກໍເສຍແລ້ວເນາະ ເທຣດຫຼາຍອີກ ຫຼາຍຮອບອີກເນາະ ບໍ່ຮອບໜຶ່ງກໍຮອບໜຶ່ງລະທີ່ຂາດທຶນຕິດລົບເນາະ. ຈະໃຫ້ໄດ້ຢ່າງດຽວມັນເປັນໄປບໍ່ໄດ້ ເປັນໄປບໍ່ໄດ້. ຖ້າງານຕິດລົບແລ້ວ ເຮົາຕ້ອງຫາວິທີແກ້ເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ກະເອົາປະມານນີ້ເນາະ. ມີທີມງານຄອມເມັນມາເນາະ ເຮັດຄລິບສັ້ນໆແດ່ວ່າຊັ້ນເນາະ ເພາະວ່າສະມາທິສັ້ນແດ່ ຟັງກະຟັງໄປຫຼາຍ ຟັງບໍ່ຈົບແນ່ນອນວ່າຊັ້ນ. ກະແນ່ນອນທຸກຄົນເນາະ ໃຫ້ເຮົາສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະມາເທຣດມາລົງທຶນເດີທຸກຄົນເດີເນາະ. ຢ້ຳວ່າມັນຄວາມສ່ຽງສູງຫຼາຍ ຄວາມສ່ຽງສູງຫຼາຍ. ໃຜທີ່ຢາກເທຣດ ຢາກສຶກສາທາງດ້ານນີ້ ຕ້ອງສຶກສາພິຈາລະນາດີໆ ໃຫ້ເຮົາມີຄວາມຮູ້ແທ້ໆ ເຮົາມີເງິນເຢັນ ຈັ່ງຄ່ອຍເອົາມາເທຣດ ເອົາມາລົງທຶນເດີທຸກຄົນເດີ. ໂອເຄ ມີຫຍັງກໍຄອມເມັນມາທຸກຄົນເນາະ ແລ້ວເຈີກັນໃໝ່ ຄອມເມັນຕໍ່ໄປ ຄລິບຕໍ່ໄປ. ຢ່າລືມກົດຕິດຕາມໄວ້ເລີຍ.